ບັດນີ້ນະ ພາເຂົາເບິ່ງປະຫວັດສາດໜ້ອຍໜຶ່ງ. ຢູ່ໃສ? ຢູ່ເມືອງວຽງໄຊນີ້ແຫຼະ. ຄັບ ໝາຍຄວາມວ່າ ອັນນີ້ຕອນ ມາຖ້ຳ ຖ້ຳພະທາດໄກສອນພົມວິຫານ. ເຈົ້າຮູ້ປະຫວັດເລື່ອງນີ້ດີບໍ່? ກະບໍ່ດີ ມັນມີໄກດອກ ເພິ່ນໃຫ້ຈັດການພາໄປ. ມີຜູ້ນຳທ່ຽວເນາະ. ແມ່ນ ແຕ່ວ່າເຮົາກະມາຫຼາຍເທື່ອແລ້ວແຫຼະ. ອັນນີ້ເຮົາເປັນກຸ່ມໃຫຍ່ມາ ບາງຄົນກໍບໍ່ເຄີຍມາ ເຮົາກໍເລີຍພາເພິ່ນມາຫຼິ້ນເລີຍ. ເຊັ່ນເພິ່ນນີ້ບໍ່ເຄີຍມາເທື່ອເນາະ. ບໍ່ເຄີຍມາ ມາແຕ່ບ້ານນາຄວາຍ. ເອົາ ເນາະ ກຸ່ມໃຫຍ່ພາມາ. ໂອເຄ ດຽວຊິພາໄປຊົມເນາະ. ຢູ່ຮູບນີ້ ຫ່າງຈາກຕົວເມືອງໄປ 4 ກິໂລແມັດ ລົງໄປເສັ້ນທາງໜຶ່ງ ຈະເປັນເສັ້ນທາງດິນແດງ ໄປເຂດບ້ານຊຽງຊື່ນີ້ ມັນຈະເປັນເຂດ ຈະເປັນພູເນາະ ພູ ແລ້ວມັນຈະເປີດແປນ ເຊິ່ງວ່າຮັບປະກັນຄວາມປອດໄພ. ສະນັ້ນແລ້ວ ເຂົາເຈົ້າຈຶ່ງສົ່ງອ້າຍນ້ອງຈຳນວນໜຶ່ງມາສົມທົບກັບປະຊາຊົນຢູ່ເຂດບ້ານນາໄກນີ້ ເພື່ອມາສຳຫຼວດເຂດຖ້ຳພູຜາຫີນແຫ່ງນີ້. ແລ້ວກະປາກົດວ່າມີຖ້ຳທຳມະຊາດຢູ່ທີ່ເມືອງວຽງໄຊ ສາມາດເຮັດວຽກໄດ້ ແລ້ວກະສາມາດອາໄສຢູ່ໄດ້. ສະນັ້ນ ທ້າຍປີ 1964 ເຂົາເຈົ້າຈຶ່ງໄດ້ຍ້າຍຈາກບ້ານຊຽງຊື່ ເພື່ອມາອາໄສຢູ່ເຂດພູຜາຫີນແຫ່ງນີ້. ແລ້ວກໍຖ້ຳໂຕນີ້ແມ່ນຊື່ວ່າຖ້ຳທະຫານເນາະ. ຖ້ຳທະຫານເປັນຊື່ຂອງພໍ່ເຖົ້າຄົນໜຶ່ງ ເພິ່ນຊື່ວ່າພໍ່ເຖົ້າກົງຫານ. ເພິ່ນເປັນຄົນທຳອິດທີ່ເຂົ້າມາລ່າສັດຮ້າຍຢູ່ບໍລິເວນແຫ່ງນີ້ເນາະ. ຫຼັງຈາກນັ້ນເພິ່ນກໍເສຍຊີວິດໄປ ເຂົາເຈົ້າກໍເລີຍເອີ້ນວ່າຖ້ຳທະຫານ. ຕົວນີ້ຖ້ຳທະຫານຂອງມັນ ຍ້ອນເພິ່ນຊື່ຫານ. ແມ່ນ ເພິ່ນຊື່ພໍ່ເຖົ້າກົງຫານ. ກົງຫານ ກົງ ກົງຫານ ກົງຫານ. ເຮົາເລີຍຕັດກົງອອກ ເອົາຜາມາໃສ່ ແລ້ວເປັນຖ້ຳຜາຫານ. ເດ້ ແບບດຽວກັບອັນນ່າ ຕົວຢ່າງເຊັ່ນ ພໍ່ບັກຫຼັງຫັ້ນນະ ເຂົາເຈົ້າວ່າ. ໂອ້ຍ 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 ບໍ່ແມ່ນ ບໍ່ໄດ້ ສັດຕູຊິບໍ່ຮູ້ບໍ່ວ່າ ເພິ່ນຊິຮູ້ບໍ່? ອໍ ເນາະ ກໍແບບເຂົາເຈົ້າເຈາະຖ້ຳເນາະ ເຂົາເຈົ້າຈະແບບ ຕົ້ນນີ້ເຂົາເອີ້ນວ່າຕົ້ນຈັນແດງ ປົກກະຕິມັນຈະຢູ່ໃນເທິງຝາ. ເຂົາລະເອົາຢູ່ເທິງຝາມາປູກໃສ່ເທິງຖ້ຳນີ້ ເຮັດໃຫ້ປົກປິດຮ່ອງຮອຍທີ່ ເບິ່ງຄືບໍ່ເຫັນ. ແມ່ນ ເບິ່ງຄືວ່າບໍ່ມີຄົນອາໄສຢູ່ ເປັນປ່າດົງຊີ້ນະ. ເອົາ ຖ້ຳນີ້ກໍໄດ້ເຈາະນຳຫວາ? ເຈາະແທ້ ອັນຢູ່ທາງໃນເຂົາເຈົ້າຈະເຈາະ ແລ້ວກໍເປັນຖ້ຳທຳມະຊາດນຳ ເຈາະໃຫ້ມັນກວ້າງຂວາງ ສະດວກສະບາຍ ປັບປຸງມັນກວ້າງຂຶ້ນເນາະ. ແມ່ນ ຢູ່ທາງໜ້ານີ້ຈະເປັນຖ້ຳເລຂາ ຖ້ຳເລຂານຸການຂອງທ່ານໄກສອນ. ເຂົ້າມາເບິ່ງທາງນີ້ເລີຍ ຈະເປັນຖ້ຳນ້ອຍ ຖ້ຳທາງໜ້ານີ້. ຖ້ຳເລຂາເພິ່ນ ປົກກະຕິລາວຈະມີຢູ່ສີ່ທ່ານທີ່ນອນຢູ່ນີ້ ແຕ່ວ່າປົກກະຕິແລ້ວເຮົາຈະໃຊ້ຕຽງຈຳລອງເນາະ ແຕ່ວ່າເນື່ອງຈາກວ່າເປັນຍາມຝົນແລ້ວ ເຮົາກໍເອົາອອກຍັງບໍ່ທັນໄດ້ເຂົ້າມາ ມັນກໍໃກ້ເຂົ້າຍາມແລ້ວ. ແລ້ວກໍມັນຈະ ເຂົາເຈົ້າຈະເຈາະເປັນສອງທາງເນາະ ຫຼືວ່າສອງທາງເຂົ້າ ທາງນີ້ກໍເຂົ້າມາທາງນີ້ ກໍເຂົ້າມາທາງນີ້ ຫຼືວ່າເຂົ້າມາທາງນີ້ກໍໄດ້ ເຂົ້າທາງໃດກໍໄດ້ຄືກັນ. ແລ້ວກໍຍາມຝົນນີ້ມັນອາໄສບໍ່ສະດວກສະບາຍ ເພາະວ່າມັນຈະມີນ້ຳເນາະ ນ້ຳຍ້ອຍຈາກຝາລົງມາທາງນີ້ ເຮົາຈະຍ້ອງໄວ້ ມັນຈະເປິດເກີນຍ້ອຍລົງມານີ້. ລູກເພິ່ນນອນນີ້ຕິ? ແມ່ນ ຈະມີຢູ່ ປົກກະຕິຈະມີຢູ່ສາມທ່ານນອນຢູ່ນີ້ ທ່ານໜຶ່ງແມ່ນຢູ່ພຸ້ນ ເພາະວ່າຖ້ຳນີ້ມັນກໍຄັບແຄບ ເປັນຖ້ຳເລຂາ. ກ່ອນຊິເຂົ້າໄປຖ້ຳກໍຕ້ອງມາຜ່ານກອງເລຂາກ່ອນ ເພິ່ນຈະພົວພັນໃຫ້ເຂົ້າໄປໃນຖ້ຳ. ເຈົ້າເລົ່ານີ້ປານເຈົ້າເຄີຍຢູ່ສະໄໝນັ້ນເລີຍເນາະ. ບໍ່ ກໍເລົ່າອ່ານຕາມ ອ່ານຕາມປະຫວັດເນາະ. ເຊັນສັນຍາຢຸດຍິງໃນປີ 72 ເຂົາເຈົ້າໄດ້ມາສ້າງເຮືອນພັກຜ່ອນໂຕນີ້ຂຶ້ນມາ ເພາະວ່າເພິ່ນຢູ່ໃນຖ້ຳກໍ ໜຶ່ງ ອາກາດກໍບໍ່ພຽງພໍ ສອງ ແລ້ວກໍແສງສະຫວ່າງເຮັດໃຫ້ສຸຂະພາບເພິ່ນອ່ອນເພຍ. ສະນັ້ນ ເຂົາເຈົ້າຈຶ່ງສ້າງເຮືອນພັກຜ່ອນໂຕນີ້ຂຶ້ນມາເນາະ. ໃນຕອນເຊົ້າ ລັກສະນະເຮົາຈະຈິນຕະນາການແບບເພິ່ນຈະມາຈິບກາເຟເນາະ ຫຼືວ່າຈິບຊາເຢັນໆ ອ່ານບົດຮຽນຊີ້ນະ ອ່ານປຶ້ມ ປະມານນີ້. ໂອ້ ຫ້ອງນີ້ມີໄຟເນາະ. ໂອ້ ທາງຫ້ອງນັ່ງຫຼິ້ນ ຫ້ອງກິນເຂົ້າ ກິນເຂົ້າ ຫຼືວ່າຫ້ອງຮັບປະທານອາຫານ. ຖ້າເຂົ້າມາເຮົາຈະເຫັນແບບ ໂຕນີ້ຈະເປັນຖ້ຳທຳມະຊາດ ຈະເປັນແບບນີ້ເນາະ ຈະເປັນຟືນຂອງມັນ ແລ້ວກໍມີຝານ້ອຍອອກມາແບບນີ້. ສະນັ້ນ ເພື່ອສະດວກສະບາຍ ເຂົາເຈົ້າເລີຍເຈາະຖ້ຳມາ ລັກສະນະຈະເປັນແບບນີ້ເນາະ ເຂົາເຈົ້າເຈາະເນາະ ຈະເປັນຮູແບບນີ້ ຮູແບບນີ້ເນາະ. ເຂົາເຈົ້າເອົາສິ່ວ ເອົາສະຫວ່ານເຈາະເຂົ້າໄປ ຫຼັງຈາກນັ້ນເອົາມືຂອງຝາ ມືແກັບນີ້ນະ ໃສ່ ແລ້ວກໍຄ່ອຍຈຸດທຳລາຍອອກ ມັນເປີດອອກ. ຄືສະໄໝນັ້ນບໍ່ມີໄຟແບບນີ້ຕິ? ບໍ່ ຖືວ່າກ່ອນປີ 70 ຂຶ້ນຫຼັງນີ້ຍັງບໍ່ທັນມີໄຟ. ຫຼັງຈາກປີ 70 ລົງມາ ມາທາງນີ້ເນາະ ທາງໜ້ານີ້ຈະມີໄຟຟ້ານ້ຳຢອດ ນັ້ນ. ແລ້ວຕອນບໍ່ມີໄຟເພິ່ນຢູ່ຈັ່ງໃດ? ເພິ່ນເອົາຕະກຽງ. ໂອ້ ຕະກຽງ ເອົາ ແລ້ວກໍເອົາທຽນເນາະ. ແລ້ວກໍຍາມວ່າງນີ້ແມ່ນເຂົາເຈົ້າໄດ້ອອກກຳລັງກາຍຕີປິງປອງ ຫຼິ້ນກິລາປິງປອງຢູ່ນີ້ເນາະ ຕີກັບອ້າຍນ້ອງ ຕີປິງປອງຫັ້ນນະ. ໂອ້ ທີນີ້ າຈະສົງຄາມ. ນີ້ມັນມີແສງສະຫວ່າງ ມາທາງນີ້ຈະເປັນຫ້ອງນ້ຳສຸກເສີນ ຫ້ອງນ້ຳສຸກເສີນເນາະ ໃຊ້ໃນເວລາທີ່ຈຳເປັນ. ລອງມາລອງຊຸມນຸມນີ້ແຫຼະ. ຫ້ອງນ້ຳສຸກເສີນຈະເປັນແນວນີ້ເນາະ ຈະເປັນແບບສະໂຄກຢອງ ສະໂຄກຢອງ ເຂົາເຈົ້າຈະເອົາໂຖ ຫຼືວ່າເອົາໂຖເຊີຂີ້ຊາຍ ຫຼືວ່າເຊີຂີ້ເຖົ້າເນາະ ໃນຍາມຈຳເປັນ ໃຊ້ໃນເວລາທີ່ຈຳເປັນເທົ່ານັ້ນ ສຳລັບໂຖຕົວນີ້ ສຳລັບຫ້ອງນ້ຳຕົວນີ້. ປົກກະຕິເຂົາຈະໄປຖ່າຍຢູ່ນອກ ໄປຖ່າຍເບົາຢູ່ນອກ. ໂອ້ ອັນນີ້ມັນໃຊ້ຈຳເປັນໃນເວລາທີ່ເຂົາມາຖິ້ມລະເບີດຫັ້ນນະ ອອກໄປນອກບໍ່ໄດ້ ເພື່ອຄວາມປອດໄພ ກໍເລີຍຈຳເປັນຕ້ອງໃຊ້ຕົວນີ້ ແຕ່ກໍຫຼັງຈາກນັ້ນກໍເອົາໄປຖິ້ມຢູ່ນອກ. ອັນນີ້ເຮົາກັບໄປສູ່ທາງເຮືອນຄົວ. ອັນຕອນນີ້ກໍສຸກເສີນເດ້ນີ້. ຄັນສຸກເສີນກໍລອງດູຢອງໆ. ດາຍ່າງລະວັງຫົວເດີ ຫົວຍັງບໍ່ມີຜົມ. ໂອ້ ເປີດອອກມາປານສະໄໝນັ້ນເນາະ. ສຳລັບຝັ່ງນີ້ຈະເປັນບ່ອນແຕ່ງກິນເນາະ ຫຼືວ່າບ່ອນຄົວກິນທາງຝັ່ງນີ້. ເຂົາເຈົ້າຈະຕື່ນ ອາໄສແຕ່ຕື່ນແຕ່ເຊົ້າ ຕື່ນແຕ່ 4 ໂມງເນາະ ຕື່ນແຕ່ 4 ໂມງ ຫຼືວ່າ 3 ໂມງ. ເຂົາເຈົ້າຈະແຕ່ງແຕ່ເທື່ອດຽວ ໝາຍຄວາມວ່າແຕ່ງແຕ່ຕອນເຊົ້າໃຫ້ກົມຕອນສາຍຕອນຄ່ຳເລີຍ ເພື່ອປະຢັດເວລາ ແລະກໍເພື່ອຄວາມປອດໄພເນາະ. ເຂົາກໍອາໄສຕອນເຊົ້າ ເວລາທີ່ໄຮຄອນເນາະ ໄຮຄອນມັນຂຶ້ນປົນກັບເມກໝອກ ໂອ້ ເພື່ອໃຫ້ເປັນທີ່ຈຸດສົງໄສ ແລະກໍເພື່ອຄວາມປອດໄພເນາະ ຈະບໍ່ມີຄອນຕອນເຊົ້າເນາະ. ຄັນເຫັນຄວັນນີ້ ແມ່ນ ຈະວ່າສັດຕູຊິຮູ້ວ່າຢູ່ນີ້ເນາະ. ສຳຄັນເລີຍ. ອັນປົກກະຕິແມ່ນເຂົາຈະແຕ່ງກິນຢູ່ນີ້ ຄືວ່າຄົວກິນ ແຕ່ວ່າຖ້າວ່າເຂົາເຈົ້າມາຖິ້ມລະເບີດ ເຂົາເຈົ້າຈະຍ້າຍຈາກເຮືອນຄົວຕົວນັ້ນມາແຕ່ງຢູ່ທາງໃນນີ້ເນາະ. ທາງໃນນີ້ເຂົາເຈົ້າຈະອາໄສຈະເປັນແບບເຕົາຟູ ຫຼືວ່າເຕົາແກັສທີ່ໄດ້ຮັບການຊ່ວຍເຫຼືອຈາກ ສະໄໝນັ້ນມີເຕົາແກັສຫວາ? ເຂົາເຈົ້າຈະເປັນເຕົາແກັສນ້ອຍ ເຕົາແກັສນ້ອຍຫັ້ນນະ. ເຕົາແກັສອັນນ່າ ບໍ່ແມ່ນແກັສບ້ານເຮົາປັດຈຸບັນນີ້ຕິ ເປັນແກັສນ້ຳມັນຕິ? ແມ່ນໆ ເປັນແກັສນ້ຳມັນ. ແລ້ວທາງນີ້ຈະໄປສອດໃສ່ທາງຫ້ອງນ້ຳສຸກເສີນເຮົາໄປເບິ່ງມື້ກີ້. ໂອ້ ຖ້າວ່າເຂົາມາຍິງລະເບີດ ແລ້ວກະຖ້າວ່າບໍ່ປອດໄພ ເຂົາເຈົ້າກໍແລ່ນກັບໄປທາງຫ້ອງນ້ຳສຸກເສີນນະ ປອດໄພ. ເລີດ ເຊຟເລີດຢູ່ໃສ? ຢູ່ ຮະ? ຢູ່ ຈັກເມນູບໍ່? ຄັນເພິ່ນອະນຸຍາດ. ເມນູຫຍັງ? ໄປທາງ ລອງເຕົານີ້ເລີຍ ລອງເຕົານີ້ເລີຍນີ້ ລອງເຕົານີ້ ລອງເຕົານີ້. ຄອນເທນ ຄອນເທນ. ໂອ້ ລອງເຕົານີ້ຕ້ອງເປັນອາຫານປີ້ງຍ່າງໂລດແຫຼະ. ຫວາ? ໂອ້ຍ ນັ້ນຊິ ມັນກາຍເຊົ້າລະ ບໍ່ໄດ້ລະ. ບໍ່ໄດ້ລະ. ຈະເປວໄຟ ເຮົາຊິເຮັດອາຫານອິນເດຍບໍ່? ເຮີ້ຍ ຫອມບົວຊອຍ ບີບບັກນາວ ພິກໄທຫັ້ນຫວາ? ແມ່ນ. ໄດ້ ໄດ້ ມື້ແລງເດີ. ມື້ແລງ ມື້ແລງ. ສຸບຜັກຊະ ສຸບຜັກຊະ. ເອົາມືຍຸບ ໂຄເລ ໂຄເລໄໝ? ອາຫານອິນເດຍຕ້ອງເອົາມືຍຸບກິນ. ຕ້ອງໄດ້ມື. ແມ່ນແຫຼະ. ເອົາມືຍຸບກິນເນາະ. ສຸບຜັກ ສຸບຜັກ. ໄດ້ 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 ອອກຕະຫຼາດກ່ອນກັນຊັ້ນ ເອົາໄປ. Let's go, let's go. ຕອນນີ້ຈະເປັນບ່ອນລ້າງໜ້າ ບ່ອນນັ້ນເພິ່ນຈະເປັນວັດຖຸພັນເຂົ້າຂອງເພິ່ນເຄີຍໃຊ້ຕົວນີ້ນະ. ຂອງແທ້ເລີຍບະນີ້? ແມ່ນ ຂອງແທ້ເລີຍ ຂອງເພິ່ນເຄີຍໃຊ້. ໂອ້ ໃນຍາມຝົນນີ້ແມ່ນເຂົາເຈົ້າຈະໄປຕັດເອົາໄມ້ໄຟ ຫຼືວ່າຕັດເອົາໄມ້ລວງຫັ້ນ ມາເຮັດຮາງລິນ ເພື່ອໂຕກເອົານ້ຳຝົນເຂົ້າມາໃສ່. ອໍ ທາງໜ້າຂຽວໆ ເອົາຄົນລະຮູ້ບໍ່? ທາງຂາຂຽວ. ຫ້ອງຂວາມືນີ້ຈະເປັນຫ້ອງເກັບມ້ຽນເຄື່ອງສະບຽງອາຫານ ຈະເປັນພວກອາຫານແຫ້ງ ຈະເກັບໄວ້ນີ້ ໄດ້ຮັບການຊ່ວຍເຫຼືອຈາກປະເທດເພື່ອນບ້ານ. ບ່ອນເກັບຄັງເພື່ອເກັບອາຫານ ຫວຽດນາມໄດ້ຮັບ ຕຸນໄວ້ ແມ່ນ ໄດ້ຮັບການຊ່ວຍເຫຼືອຈາກຫວຽດນາມ ເປັນຕົ້ນແມ່ນອາຫານ. ແລ້ວກໍສ່ວນຫ້ອງຊ້າຍມືຈະເປັນຫ້ອງສຸກເສີນ ຕົວນີ້ນະ ຫຼືວ່າຫ້ອງກັນສານເຄມີ. ຍາມເຂົາມາຖິ້ມສານເຄມີນີ້ ເພິ່ນມາລີ້ຢູ່ໃນນີ້ ເພາະວ່າມັນກັນພວກສອງຊັ້ນ. ເຂົ້າມາ ເຂົ້າມາ ອາຍແກັສກຳລັງຊິອອກ. ອັນນີ້ມັນປ້ຳອາກາດ. ໃນເວລາທີ່ເຂົາເຈົ້າມາຖິ້ມລະເບີດໃສ່ເຂດທີ່ໝັ້ນເນາະ ເພື່ອຄວາມປອດໄພ ທ່ານໄກສອນ ແລະ ອ້າຍນ້ອງຈຳນວນໜຶ່ງໄດ້ເຂົ້າມາຢູ່ນີ້ ປະມານ 10 ປາຍຄົນນີ້ແຫຼະ ເຂົ້າມາຢູ່ຫຼາຍກໍເວລາເຂົາເຈົ້າກໍຈະອັດປະຕູເນາະ ອັດປະຕູກໍເຮັດໃຫ້ບໍ່ມີອາກາດໃຫ້ຢູ່ດົນໄປເນາະ ເຂົາເຈົ້າຈຶ່ງໄດ້ມາປັ່ນເອົາອາກາດນີ້ ມັນຈະ ຕົວນີ້ແຫຼະ ມັນຈະເຢັນໆ ມັນຈະເຢັນໆ ມັນຈະປັ່ນເອົາອາກາດຢູ່ທາງຫ້ອງອັນນີ້ແຫຼະ ຫ້ອງຂ້າງເຂົ້າມາເນາະ. ຖ້າວ່າອາກາດນີ້ມັນມີສານເຄມີ ເຄື່ອງຕົວນີ້ນີ້ ເຄື່ອງປອມໆຕົວນີ້ສາມາດກັນສານເຄມີໄດ້ ເພາະວ່າມັນມາກັນນີ້ ແລ້ວກໍມັນຈະປ່ອຍແຕ່ອາກາດບໍລິສຸດອອກມາ. ແຕ່ວ່າພິເສດນີ້ແຄ່ວ່າມັນບໍ່ມີລະ ເບີດເຄມີທີ່ເຂົາຖິ້ມໃສ່ ແຕ່ວ່າກໍສ້າງໄວ້ເພື່ອປ້ອງກັນ. ແລ້ວກໍເຂົາຍັງຕິດຕັ້ງລະບົບສື່ສານອັນນີ້ເນາະ ຈະເປັນແບບໂທລະເລກ ຈະເປັນໂທລະເລກແກ້ງເນາະ ແຕ່ວ່າເຮົາບໍ່ໄດ້ເອົາໃສ່ຈຳລອງ ມັນຈະເປັນສາຍມັນ ຈະຕໍ່ສາຍເອົາມານີ້. ອັນນີ້ສາຍແທ້ແລ້ວນີ້. ແມ່ນໆ ສາຍແທ້. ຢ່າໄປຈັບແມ. ເອົາ ຍັງຂາດ. ບໍ່ ດຽວນີ້ບໍ່ມີ. ເຮົາພາຈັບເນາະ. ເຮົາຈັບໄດ້ ເຈົ້າຈະໄປຈັບ. ຖ້າວ່າອາກາດເຕັມແລ້ວ ມັນຈະລະບາຍອອກໂຕເນາະ ເຕັມປຸບ ມັນອອກມານີ້ປັບ. ໂອ້ ເບົາໂຕ ເບົາໂຕ. ຫວອງ ຫວອງ ເຂົ້າມາຢູ່ກັນໄໝ? ກຳລັງຊິລະບາຍນີ້ນະ ເຂົາອັດປະຕູ ກຳລັງຊິລະບາຍແລ້ວ ເບິ່ງດູ. ແລ້ວກໍຖັດມາຈະເປັນຫ້ອງນອນຂອງລູກເພິ່ນ ແຕ່ວ່າສ່ວນຫຼາຍນີ້ແມ່ນລູກຂອງເພິ່ນນີ້ໄປຮຽນຢູ່ຕ່າງປະເທດ ປົກກະຕິແລ້ວກໍຈະແມ່ນທ່ານໝໍທີ່ມານອນນີ້ ເພື່ອປະຈຳ ມາຕິດຕາມອາການຂອງເພິ່ນ ແລ້ວກໍຫ້ອງຂອງເພິ່ນຖັດມານີ້. ໂອ້ ອັນນີ້ຫ້ອງນອນເພິ່ນ. ແມ່ນ ຫ້ອງນອນຂອງເພິ່ນກັບເຕີຍງານຂອງເພິ່ນ. ຕຽງນີ້ຍັງຂອງແທ້ບໍ່ນີ້? ບໍ່ ສຳລັບຕຽງນີ້ເປັນວັດຖຸຈຳລອງ ຕົວເກົ່າມັນໄປເອີ້ນນະ ປວກກິນໝົດລະ. ແມ່ນ ສຳລັບຂອງແທ້ນີ້ຍັງແຕ່ສັງກະສີຕົວນີ້ເນາະ ຂອງແທ້ນະ. ຮະ ສັງກະສີເດີມອັນນີ້? ແມ່ນ ສັງກະສີຫວຽດ ສັງກະສີຫວຽດຕົວນີ້ນະ ໂຄງຮ່າງໄມ້ອີ່ຫຍັງຕ່າງໆ ແມ່ນປ່ຽນໝົດລະ ຍັງມີແຕ່ຕົວນີ້ ຕົວເກົ່າຕົວເດີມນະ ທີ່ເຂົາໃຊ້. ແມ່ນ ຖືວ່າ ໂອ້ ໂອເຄ ແຕ່ອັນນີ້ທີ່ເປັນຂອງເດີມນີ້ ແມ່ນ ຕ່າງໆ ນີ້ກໍແມ່ນຂອງເດີມ ແມ່ນບໍ່ ເປັນວັດຖຸຂອງເພິ່ນໃຊ້ ຂອງເດີມ. ນີ້ຕະກຽງ ຂອງເດີມເປັນຕົວນີ້. ໂອ້ ເຮັດລຸ້ນນີ້ຢູ່ເຮືອນ ຢູ່ເຮືອນກໍມີອັນໜຶ່ງເດ້ ມີອັນໜຶ່ງເດ້ ລຸ້ນອັນກະຕິກນ້ຳຮ້ອນລຸ້ນນີ້ນະ ເກັບຄວາມຮ້ອນໄດ້ດີ. ຕະກຽງນີ້ ບັງຊົງ ອັນນີ້ບັງຊົງ. ຕະກຽງນີ້ກໍຄືກັນ ກໍເປັນ ຫາຍາກແນ່ ໃຊ້ເນາະ. ອັນນີ້ຫ້ອງເພິ່ນເຮັດຫຍັງ? ໂຕະນີ້ ຕົວນີ້ຈະເປັນຫ້ອງຂອງເພິ່ນເຮັດວຽກ ເພິ່ນກໍອາໄສແບບຕອນຍັງບໍ່ທັນມີໄຟຟ້າ ອາໄສແສງສະຫວ່າງຈາກ ໂອ້ ມາເນາະ ຈາກຫັ້ນເນາະ. ແມ່ນ ແລ້ວກໍໃຊ້ຕະກຽງໃນເວລາຄ່ຳ. ແຕ່ວ່າຝາທາງນີ້ນີ້ຈະມີຢູ່ສອງຖ້ຳເນາະ ທາງຝາທາງນີ້ເຂົາເອີ້ນວ່າຖ້ຳປະທານໄກສອນ ພົມວິຫານເນາະ ອີກທາງຝາໜຶ່ງ ທາງຝາທາງພຸ້ນ ເຂົາເຈົ້າຈະເອີ້ນວ່າຫ້ອງປະຊຸມກົມການເມືອງສູນກາງພັກ. ເພື່ອຄວາມສະດວກສະບາຍ ເຂົາເຈາະອຸໂມງທາງນີ້. ເຂົາເລີຍເຈາະອຸໂມງທາງນີ້ເນາະ ໃນປີ 1970 ເຂົາເຈາະອຸໂມງທາງນີ້ ໃຫ້ໄປສອດໃສ່ທາງຫ້ອງກົມການເມືອງ ມີຄວາມຍາວແມ່ນ 42 ແມັດ ແຕ່ທີ່ວ່າພຸ້ນເນາະ 42 ແມັດ ໃຊ້ເວລາເຈາະນີ້ປະມານ 6 ເຖິງ 7 ເດືອນ. ໂອ້ໂຫ ຖືວ່າໃຊ້ເວລາດົນພໍສົມຄວນ. ໂອ້ ແມ່ນ ລະວັງເດີ ເດີ. ມີບາງບ່ອນກໍສູງ ມີບາງບ່ອນກໍຍັງຕ່ຳຢູ່ ຖືວ່າເຂົາເຈົ້າເຈາະກໍເຄື່ອງມືກໍບໍ່ທັນສະໄໝ ຍັງເປັນຊິວສະຫວ່ານ ຊິວສະຫວ່ານ ແລ້ວກໍເອົາໃສ່ມືລົງຝາໄປ ໄປ. ມັນກໍໄດ້ໂອເຄແລ້ວ. ໂອ້ ຫ້ອງໃຫຍ່ເນາະ ອັນນີ້ເນາະ. ແຕ່ວ່ານີ້ຈະເປັນຫ້ອງປະຊຸມສຸກເສີນເນາະ ຫ້ອງປະຊຸມສຸກເສີນ ປົກກະຕິແລ້ວເຂົາຈະປະຊຸມຢູ່ທາງພຸ້ນ ປະຊຸມຢູ່ທາງພຸ້ນ ແຕ່ວ່າຖ້າວ່າເອົາມາ ເຂົາເຈົ້າມາຖິ້ມລະເບີດເພື່ອຄວາມປອດໄພ ທາງຫ້ອງພຸ້ນມັນເປັນຫ້ອງໂລ່ງເນາະ ເຂົາເຈົ້າຈະມາປະຊຸມແຖວນີ້ ເຂົາຈະຂົນໂຕະຂົນຕັ່ງມາ. ນີ້ບໍ່ນັ່ງກໍໄດ້ ບໍ່ນັ່ງ. ເປັນຫ້ອງປະຊຸມປົກກະຕິເນາະ ອັນນີ້ເນາະ ບັນດາເຈັດທ່ານນີ້ກໍແມ່ນກົມການເມືອງຊຸດທຳອິດ ເຮົາເບິ່ງຈາກທີ່ນັ່ງກໍຮູ້ແລ້ວເນາະວ່າເປັນຈັ່ງໃດຈັ່ງໃດຫັ້ນນະ ທ່ານໄກສອນ ພົມວິຫານ ເພິ່ນເປັນເລຂາທິການໃຫຍ່ ຖືວ່າເປັນເລຂາທິການສູນກາງພັກ. ຖັດມາສະເດັດເຈົ້າສຸພານຸວົງ ເພິ່ນຮັບຜິດຊອບວຽກງານແນວລາວຮັກຊາດ ຫຼືວ່າແນວລາວອິດສະຫຼະ ເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ. ຖັດມາທ່ານ ໜູຮັກ ພົມສະຫວັນ ເພິ່ນຮັບຜິດຊອບວຽກງານເສດຖະກິດ ແລະ ການເງິນ. ຖັດມາທ່ານ ພູມີ ວົງວິຈິດ ເພິ່ນຮັບຜິດຊອບວຽກງານສຶກສາທິການ ຫຼືວ່າສາທາລະນະສຸກ. ຖ້ຳຂອງເພິ່ນ ເຂົາເຈົ້າເອີ້ນວ່າໂຮງໝໍນ້ອຍຂອງເພິ່ນເນາະ ໂດຍສະເພາະພະນັກງານອາຫານ ເປັນການນຳ. ຖັດມາທ່ານ ສີສົມພອນ ລໍວັນໄຊ ເພິ່ນຮັບຜິດຊອບວຽກງານການພັກ. ຖັດມາທ່ານ ຄູນ ສີປະເສີດ ເພິ່ນຮັບຜິດຊອບວຽກງານພົວພັນຕ່າງປະເທດ ພົວພັນເອົາອາວຸດ ຫຼືວ່າເອົາສິນຄ້າຕ່າງໆເຂົ້າມາ. ຍັງທ່ານ ທ່ານ ຄຳໄຕ ສີພັນດອນ ເພິ່ນຮັບຜິດຊອບວຽກງານການທະຫານ ຫຼືວ່າຜູ້ບັນຊາການທະຫານສູງສຸດເນາະ. ແລ້ວກະໂຕະຕ່າງໆພຸ້ນຈະເປັນໂຕະຂອງບັນດາເລຂາທີ່ເຂົ້າມາຮ່ວມປະຊຸມນຳ ເພື່ອບັນທຶກຈົດໝາຍການປະຊຸມແຕ່ລະຄັ້ງ. ອັນຜູ້ເຄີຍນັ່ງຢູ່ຫັ້ນກັບປະທານປະເທດເຮົາປັດຈຸບັນນີ້ຕົວະ? ຜູ້ໃດ? ບໍ່ແມ່ນ. ຮະ? ຕາຍໝົດແລ້ວຢູ່ນີ້. ບໍ່ແມ່ນ. ຮະ? ໝົດແລ້ວ. ໝົດແລ້ວຢູ່ນີ້. ໂອ້ ສະໄໝເປັນເລຂາເພິ່ນນ້ອຍໆ ແຕ່ກີ້ແມ່ນປະທານປະເທດເຮົາປັດຈຸບັນເດ້. ແຕ່ວ່າປະທານປະເທດເຮົາປັດຈຸບັນແມ່ນໃຜ? ເອົາ ເພິ່ນບໍ່ໄດ້ຢູ່ໃນໂຕະນີ້ ບໍ່ໄດ້ຢູ່ໂຕະນີ້ ແຕ່ເພິ່ນຢູ່ກອງເລຂາພຸ້ນ ຄວາມໝາຍເພິ່ນຢູ່ກອງເລຂາ. ທ່ານສົມສະຫວັດ ເລັ່ງສະຫວັດ ທ່ານບົວສີ ຈະເລີນສຸກ ທ່ານບົວສີ ຍັງໄດ້ທ່ານບົວສີແບບນີ້ແຫຼະ ທ່ານບົວສີ ເອົາທ່ານ ກອງເລຂາຍັງໄດ້ທ່ານບົວສີ. ໂອ້ ເຮີ້ຍ ອະທິບາຍແຜນທີ່ໄດ້ນີ້ ໜ້າສົນໃຈນີ້ນະ. ມີຄວາມໝາຍເດ້ນີ້. ແຜນທີ່ຕົວນີ້ນີ້ໃນປີ 1971 ເນາະ ແຜນທີ່ຕົວນີ້ເນາະ ຈະແບ່ງອອກເປັນສາມສີແນວນີ້ເນາະ ສີເຫຼືອງ ຜົ້ງສາລີນີ້ເນາະ ຍັງເປັນກາງ ຍັງບໍ່ທັນຂຶ້ນກັບໃຜ ສ່ວນສີນີ້ນະ ສີບົວນີ້ ຈະເປັນຝ່າຍແນວລາວຮັກຊາດ ສີບົວນີ້ ນີ້ເນາະ ແລ້ວກະສີຂາວນີ້ ຂອງອາເມລິກາ ຍັງຂຶ້ນກັບອາເມລິກາຢູ່ ແບບເຂົາເຈົ້າຈະຕີແບບ ເຮົາຈະເຫັນເປັນຈຸດແບບນີ້ເນາະ ເຂົາເຈົ້າຈະຕີເນາະ ເປັນຈຸດສີແດງໆນີ້ ຈະມີຢູ່ ໜຶ່ງ ສອງ ສາມ ສີ່ ຫ້າຈຸດນີ້ ຫົກຈຸດນີ້ ຖືວ່າເຂົາຕີກັນ ເຂົາຕໍ່ສູ້ກັນໃນປີ 71 ຖືວ່າຮຸນແຮງ. ຝັ່ງຕາເວັນຕົກຈະຂຶ້ນກັບອາເມລິກາ. ແມ່ນ ສີຂາວນີ້ ອັນນີ້ຂຶ້ນກັບອາເມລິກາ ທາງນີ້ແມ່ນຂຶ້ນກັບຝ່າຍແນວລາວຮັກຊາດ ແລ້ວກະທາງນີ້ຍັງເປັນກາງ ຍັງຂຶ້ນກັບໃຜ ໃນປີ 1971. 1971 ເນາະ. ຄືເຂົາປະຊຸມກັນເນາະ. ສ່ວນຂ້າງນີ້ຈະເປັນແຜນທີ່ຈຳລອງຂອງເມືອງວຽງໄຊ ຫຼືວ່າພາບຈຳລອງຂອງເມືອງວຽງໄຊ ເນື່ອງຈາກວ່າໄດ້ມີການປົດປ່ອຍແລ້ວ ເຂົາເຈົ້າກໍເຫັນຄຸນຄ່າຂອງມັນ ເຂົາເຈົ້າເລີຍມີການຍັບຍ້າຍ ຍັບໄປຍັບມາ ປັດກວາດເອົາຂີ້ຝຸ່ນອອກ ເຮັດໃຫ້ເຮົາບໍ່ສາມາດຮູ້ວ່າໂຕນີ້ເປັນຖ້ຳທ່ານໄກສອນ ຫຼືວ່າໂຕນີ້ເປັນຖ້ຳທ່ານສຸຟ້າ ເຮົາບໍ່ສາມາດຮູ້ໄດ້ ເພາະວ່າກໍຍັງບໍ່ທັນມີຄືນ ປັບປຸງຄືນ ເຮົາບໍ່ສາມາດລະບຸໄດ້ນະ. ແລ້ວກະເຂົາເຈົ້າຍັງໄດ້ໃຫ້ຄວາມໝາຍຄຳວ່າວຽງໄຊວ່າ ວຽງໝາຍເຖິງນະຄອນຫຼວງວຽງຈັນ ແລ້ວກະໄຊໝາຍເຖິງໄຊຊະນະ. ຄຳວ່າວຽງໄຊນີ້ແມ່ນຊື່ຫຼັກ ຫຼືວ່າຊື່ຫຼິ້ນຂອງປະທານໄກສອນ ໃນເວລາທີ່ເພິ່ນອອກໄປເຄື່ອນໄຫວ ເພິ່ນບໍ່ໃຊ້ຊື່ຂອງເພິ່ນ ເພາະວ່າເພື່ອຄວາມປອດໄພ ເພິ່ນຈະໃຊ້ຊື່ວ່າວຽງໄຊ. ຊື່ດຽວກັບຂ້ອຍນີ້ ຂ້ອຍກໍວຽງໄຊຄືກັນ. ອ້າວ ນີ້ເດ້ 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 ມາຫຼັງຈາກນັ້ນ ມາຮອດປີ ຫຼັງຈາກນັ້ນເນາະ ມາຮອດປີ 1968 ເຂົາເຈົ້າໄດ້ເອົາຊື່ຂອງທ່ານໄກສອນນີ້ ຄຳວ່າວຽງໄຊນີ້ ມາຕັ້ງເປັນຊື່ເມືອງວຽງໄຊ ຕັ້ງເປັນເມືອງວຽງໄຊ ແລ້ວກະເປັນຊື່ຂອງໂຮງຮຽນເນາະ ໂຮງຮຽນວຽງໄຊທີ່ຕັ້ງຢູ່ປາກເຊຕອນນີ້ນະ ແມ່ນຊື່ນີ້ ແລ້ວກະເພິ່ນເປັນຄົນກໍ່ຕັ້ງ. ສຳລັບຫ້ອງນີ້ຈະເປັນຫ້ອງພັກຜ່ອນ ຫ້ອງພັກຜ່ອນຂອງກົມການເມືອງສູນກາງພັກຫົກທ່ານ. ຫຼັງຈາກທີ່ວ່າເຂົາເຈົ້າປະຊຸມແລ້ວ ເຂົາເຈົ້າຈະມາພັກຜ່ອນຢູ່ນີ້ເນາະ ແຕ່ວ່າມີບາງເທື່ອນີ້ແມ່ນເຂົາມາຖິ້ມລະເບີດໃສ່ຫຼາຍມື້ ແກ່ຍາວໄປ 4-5 ມື້ ເຂົາເຈົ້າໄດ້ນອນຄ້າງຄືນນີ້ເພື່ອຄວາມປອດໄພ. ຖ້າວ່າບໍ່ມີການຖິ້ມລະເບີດແລ້ວ ເຂົາເຈົ້າຈຶ່ງກັບໄປຖ້ຳເຂົາເຈົ້າ. ຖ້າວ່າເວລາທີ່ບໍ່ມີປະຊຸມນີ້ແມ່ນທ່ານໄກສອນສະເໜີໃຫ້ຄົນຮັບໃຊ້ ຫຼືວ່າສະໝຽນຮັບໃຊ້ມານອນ. ນອນຈັ່ງໃດ ບໍ່ໃຫ້ນັ່ງກ່ອນ ບໍ່ໃຫ້ນັ່ງ ກໍເຕັ້ນລົງເລີຍ ໂດດລົງເລີຍເນາະ ແຕ່ວ່າເຮົາຕ້ອງປະຕິບັດຕາມ. ໃນຊ່ວງເວລາທີ່ເຂົາເຈົ້າມາຖິ້ມລະເບີດນີ້ ປັດຈຸບັນນີ້ນະ ທຸກໆ 8 ນາທີ ເຂົາເຈົ້າຈະຖິ້ມລະເບີດໃສ່ລູກໜຶ່ງ ໃສ່ເມືອງວຽງໄຊ. 8 ນາທີ ທຸກໆ 8 ນາທີເລີຍ 8 ນາທີຖິ້ມລູກໜຶ່ງ 8 ນາທີຖິ້ມລູກໜຶ່ງ. ໂອ້ ຖືວ່າຮຸນແຮງພໍສົມຄວນ. ສຳລັບຂຸມບົມນີ້ແມ່ນເຮົາຈະໄປເຫັນໄດ້ຢູ່ບ່ອນຖ້ຳທ່ານຄຳໄຕເນາະ ຈະເປັນຂຸມບົມມີສີ່ຫ້າຂຸມອ້ອມຂຸມ ຄືທາງທ່ານຄຳໄຕ. ຮະ ເນາະ ມື້ນີ້ເຮົາກະຊິໄດ້ພາຊົມພາທ່ຽວແຕ່ຖ້ຳດຽວເນາະ. ແມ່ນ. ເພາະວ່າເວລາເຮົາຈຳກັດ ເຮົາຍັງຈະຕ້ອງເດີນທາງໄປເມືອງຮ້ຽມ. ແມ່ນ. ແລ້ວໄປແຂວງຫຼວງພະບາງ. ແມ່ນ ຈະອອກຊອດຫຼວງພະບາງ ເນາະ ແລ້ວກະຈະພັກຢູ່ອັນນ່າເມືອງຮ້ຽມເນາະ. ອ່າຮະ. ໄປບໍ່ນ້ຳຮ້ອນ. ມື້ນີ້ຈະພາອາບບໍ່ນ້ຳຮ້ອນ ແລ້ວກະຊົມຊາພັນປີຢູ່ເມືອງຮ້ຽມເນາະ. ອັນໃດທີ່ໄປທ່າທ່ຽວເມື່ອກີ້ນີ້ ຜິດພາດເນາະ ຜິດພາດ ອັນໃດບໍ່ຖືກບໍ່ຕ້ອງໃດກະຕ້ອງຂໍໂທດຂໍອະໄພເນາະ ເພາະວ່າເຮົາກໍບໍ່ຮູ້ ເຮົາກໍບໍ່ຮູ້ ເຮົາກໍບໍ່ຮູ້ ຄວາມຮູ້ເຮົາຍັງບໍ່ເຖິງເລື່ອງປະຫວັດສາດໂຕນີ້ເນາະ. ແມ່ນໆ ເຮົາຮູ້ແຕ່ວ່າບາງຢ່າງເທົ່ານັ້ນເນາະ. ກໍເປັນການສົນທະນາກັນໄປຫັ້ນແຫຼະ ຕ່າງຄົນຕ່າງມີ ວາມຮູ້ແນວໃດກໍມາເວົ້າມາວ່າກັນໄດ້. ເພາະວ່າຢູ່ໃນການມາທ່ຽວ ເຮົາບໍ່ຢາກໃຫ້ມັນ ເຮົາຢາກໃຫ້ເປັນການມ່ວນຊື່ນ ແມ່ນ ຫຼາຍກວ່າເນາະ ແຕ່ເຮົາກະລະນຶກເຖິງທ່ານຜູ້ນຳຂອງເຮົາຢູ່ສະເໝີເນາະ. ກໍເປັນການຕັ້ງຄຳຖາມເດ້ ເພາະວ່າຄັນເຮົາບໍ່ຮູ້ ຕັ້ງຄຳຖາມກັນຂຶ້ນມາ ເຮົາກໍຊິໄດ້ໄປຄົ້ນຄວ້າເອົາຂໍ້ມູນມາ. ຖືກຕ້ອງ ຖືກຕ້ອງເນາະ. ດຽວຊິເດີນທາງອອກໄປຕໍ່.